ລົດຊ່າງເບິດນ້ຳມັນພີ່ນ້ອງເອີຍ. ຊ່າງຍູ້ລົດບາດ ເອົາແລ້ວ ຄືເຮັດແບບນີ້ເດ້ຊ່າງ ເຮັດບໍ່ໄດ້ເດ້ ເບິດນ້ຳມັນລະ. ແຕ່ຊຸມເຈົ້າຊິຍ່າງເມືອແຕ່ດົງມະແງວພີ້ບໍ່ມື້ນີ້? ຊິໄດ້ຍ່າງເມືອແຕ່ດົງມະແງວແຫຼະ. ໂຈະກ່ອນບໍ່? ດຶງວາວນັ້ນ ຫຼືວ່າສາຍວາວມັນຂາດແລ້ວບໍ່? ໄປເລີຍ. ລອງເບິ່ງດູວ່າໄປເລີຍນະ. ໂອ້ ມີເຄັດລັບອີກ. ໄປໆ ເດີນທາງປອດໄພ ມື້ອື່ນພໍ້ກັນ. ແຈໃຫຍ່ເຮັດມາດຕະຖານ ຢ້ານຄົນງັບ. ສາມສີ່ເທື່ອໄປລອດແລ້ວ ມື້ນີ້ກໍບໍ່ເຫັນ. ມັນຊື້ໄວ້ເລີຍ. ສອງດອກ. ສອງດອກ ເຮືອນດອກໜຶ່ງ. ເຈົ້າເອົາມິກເຟີດແຕ້ມໄວ້ເດີ ດອກເຮືອນນະ. ໂອ້ຍ ມັນຄືກັນ ມັນຊິຫຼົງ ດອກ. ຂ້ອຍກໍເອົາເຊືອກມັດ. ມັດໄວ້. ເຊືອກແດງມັນຫາກບໍ່ເຫັນຫາ. ຂ້ອຍເມືອກ່ອນປ້າ ມັນຄ່ຳແລ້ວ. ໃຈຫຼາຍ ໆ. ບໍ່ທິງ ຢ່າໄປແຂ່ງແດດຫຼາຍເດີ ບາດນີ້ເປັນຮາກ ເປັນ ມັນແດດຫຼາຍເດ້. ບໍ່ໄດ້ຮ້າຍເນາະ ບໍ່ບອກ ບໍ່ໄດ້ຮ້າຍ ບອກໃຫ້ເປັນຄົນດີ ບອກໃຫ້ຮັກແພງແມ່ຕູ້ເດ້. ແມ່ນ. ແມ່ນຊິຢ້ານຂ້ອຍວ່າຢ້ານຂ້ອຍຮ້າຍ ຢ່າໄປຄິດແນວນັ້ນນະ. ຂ້ອຍບໍ່ຮ້າຍເດັກນ້ອຍດອກ ຄັນຟັງຄວາມຫັ້ນ. ຂ້ອຍໃຫ້ຕຳຫຼວດມາເອົາເດ້. ຈັບຕຳຫຼວດຈັບໄປແລ້ວ ບໍ່ຟັງຄວາມ. ມື້ອື່ນຂ້ອຍມາ ຊິມາເບິ່ງອີກ ຄັນພຶດຕິກຳຍັງບໍ່ປ່ຽນລະຂ້ອຍຮ້າຍອີກ ຄັນປ່ຽນແປງແລ້ວຂ້ອຍມີລາງວັນໃຫ້ ຂ້ອຍຊິຊື້ຂະໜົມໃຫ້ກິນ. ເອົາ ບາດນີ້ ໂອເຄ ກັບກັນໄປ ຊ່າງວຽງ ເຮັດຫຍັງດຽວນີ້? ງາມແຮງບໍ່? ງາມ. ຂ້ອຍວ່າແຕ່ໄກງາມແຮງຈົນຫຼົງວ່າເຮືອນຫຼັງໃດ. ວ່າມັນແລ້ວແລ້ວເນາະ. ວ່າມັນເຮືອນ ງາມ. ງາມແຮງບໍ່? ງາມ ບໍ່ອື່ນບໍ່ໄດ້ຄັກກວ່ານີ້. ເອົ້າ ອັນນີ້ມັນບັດຂະໜາດບໍ່ທັນແລ້ວໄດ໋ນີ້ ປ້າແກ້ວເອີຍ. ບໍ່ແມ່ນເວົ້າໄດ໋ ບ່ອນອື່ນບໍ່ໄດ້ຄັກສ່ຳນີ້ເດີ ເຈົ້າເບິ່ງເດີ. ເອົາແລ້ວ ກໍແນວມັນແຫຼະເນາະ ອັນນີ້ບັດເຮັດສຸດສີມືເນາະ ຈ້າງຊ່າງວຽງມາ. ໂຕກະສອງປ່ອງ. ຂ້ອຍເຫັນຊ່າງວຽງເຮັດເຮືອນຫຼັງໃດກໍງາມ ລາວເຮັດເຮືອນທ່ານໝໍ. ເຈົ້າກໍເປັນຄືກັນຫັ້ນແຫຼະ ເວົ້າດອກບໍ່ໄດ້ຍິນນະ. ເປັນ ມັນອັນນັ້ນເນາະ. ບໍ່ໄດ້ເຮັດເນາະ. ບໍ່ໄດ້ເຮັດ. ໃຫ້ຊ່າງວຽງເຮັດ. ຊ່ວງນີ້ຫາ ເຈົ້າກໍສ້າງເບິດຫັ້ນແຫຼະ. ຫຼໍ່ກວ່າເມຍ. ກິນໝາກຫວດເດີ ຍາມໝາກຫວດແລ້ວ. ຫຼໍ່ກວ່າເມຍແທ້. ເກ້ ສະບາຍດີລູກ. ສະບາຍດີ. ນັ່ງລົງນີ້ ໂຕເອົາໝາກຫວດໃຫ້ແມ່ເດ້. ກິນໝາກຫວດ. ມາອີ່ຫຼ້າມາ ຫັ້ນນະ ລູກສາວ ພີ່ນ້ອງເອີຍ. ກິນໝາກຫວດນະ. ເອົ້າ ແມວນີ້ນະ. ຢ່າມາໃຫ້ພໍ່ກວ່າ ແມວຕົວເອງກໍໄດ້. ສະບາຍດີອີກບັດໜຶ່ງ. ນີ້ລູກສາວ ນັ່ງລົງ ກິນໝາກຫວດ. ນີ້ແຫຼະຄອບຄົວກໍໄດ້ພີ່ນ້ອງ ມາແຕ່ວຽກແຕ່ການກໍເຫັນລູກເມຍນັ່ງຖ້າສະລອນຢູ່ກໍດີໃຈ ເຮົາກໍໄດ້. ຍາມແລງ ຫຼືວ່າຕອນອາກາດມັນແບບນີ້ ລາວກໍຊິ ເຈົ້າບໍ່ກິນໝາກຫວດເລີຍ. ອອກມານັ່ງຍາມລູກຫຼິ້ນໃນເດີ່ນເຮືອນນີ້ແຫຼະພີ່ນ້ອງເອີຍ ເມຍເຮົາກໍໄດ້. ນີ້ລູກສາວ ຊື່ວ່ານາງເດຍ ນີ້ອາຍຸ 4 ປີແລ້ວພີ່ນ້ອງ. ອັນນີ້ເມຍ ຈຸ້ຍຈິ້ວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ມີບໍ່ນ້ຳມັນຢູ່ຮ້ານຫວຽດ? ນ້ຳມັນເບິດ. ຮ້ານຫວຽດນີ້ ມີຮ້ານສາວຕານນີ້ ອອກໄປຍັງໃຊ້ ເບິດລິດໜຶ່ງ. ຮ້ອຍສະລິງໄປພຸ້ນ. ໂອ້ ໄປແກ່ລູກຕິ່ງເດ້ເຊົ້ານີ້. ໂອ້ ແວ່ໄປເອົາລູກຕິ່ງ. ນະໂຕ. ເອົ້າ ພີ່ນ້ອງເອີຍ ຄ່ຳມືດແລ້ວ ຊ່າງສອງຊ່າງກຳລັງກະກຽມຕຽມເກັບເຄື່ອງມ້ຽນອຸປະກອນ. ທິງມັນເປັນວິນ ພີ່ນ້ອງເອີຍ ເພິ່ນໄປແຂ່ງແດດຫຼາຍ. ໂຕຢ່າໄປແຂ່ງແດດຫຼາຍເດີ ກີ້ບາດນີ້ເດີ ເປັນແນ່ນີ້. ເຮົາບໍ່ໄດ້ເຫັນເລີຍໄດ໋ ຫຼືວ່າຢູ່ໃນຖົງ. ຊ່າງເດືອດໃສ່ກັນແລ້ວ. ເຮົາບໍ່ເຫັນໃນຖົງນັ້ນລະ ເຮົາບໍ່ເຫັນເດ້. ອ້າວ ໝົກກີ້ນ້ອຍໄດ້ກະປອມບາດນີ້. ເດັກນ້ອຍມາຫາກະປອມ. ບ້ານນ້ອງແຕກະ ສຸດທ້າຍກະແອ້ມຜາໄດ້ສາມດ້ານ ພີ່ນ້ອງເອີຍ. ຄ່ຳກ່ອນ ທາງຊ່າງກຳລັງກ້ຳລຽບຮ້ອຍ ສາມດ້ານ. ບັນໄດແບບວ່າບັນໄດເລື່ອນນະພີ່ນ້ອງ. ຊ່າງກະ ນີ້ເອົາບັນໄດໄປເລີຍໄດ້ບໍ່ບອດ? ເອົາບັນນັ້ນບໍ່? ຊ່າງກະກຽມຕຽມຊິເມືອບາດນີ້ ກ່າຍຊີ້ ຂ້ອຍຢາກໄດ້ບັນໄດກ່າຍຂຶ້ນເທິງ ກ່າຍຂຶ້ນສັງກະສີພຸ້ນ. ແມ່ນ. ເວົ້າໄປທົ່ວ. ບໍ່ ແບບວ່າດຶງສັບລົງມາຊີ້ນະ. ກ້ວຍນີ້ກໍງາມເດ້. ແມ່ນ ໝາກດົກໆ. ເອົາ ພີ່ນ້ອງ. 20 ໜ່ວຍເລີຍນີ້. ໂອ້ ຖືວ່າປູກນີ້ ປູກສຸດຍອດເລີຍນີ້. ກະກຽມຕຽມມ້ຽນເຄື່ອງ ມັນຍັງບໍ່ທັນແລ້ວເດີ. ອັນນີ້ຈະຟ້າວດຣາມາວ່າຂີ້ຮ້າຍເດີພີ່ນ້ອງ. ງານບໍ່ທັນໄດ້ເກັບ ອັນນີ້ເພິ່ນກໍບໍ່ທັນໄດ້ຕັດ ເພາະວ່າໂຕມັນບໍ່ພຽງກັນນີ້ ແລ້ວເພິ່ນຊິຕັດ ຕັດໃຫ້ມັນພຽງພີ່ນ້ອງເອີຍ. ອ້າວ ບໍ່ວ່າລືມຖົງ. ເຫັນວ່າບໍ່ມີເງິນແລ້ວລືມແລ້ວບໍ່ຕິ? ອ້າວ ເງິນບໍ່ມີ ໃຜລັກ? ບໍ່ ຂ້ອຍຄົ້ນບໍ່ເຫັນ 5,000 ກີບ. ມັນບໍ່ໄດ້ມີແຕ່ເກົ່າ. ມີ 5,000 ກີບ. ໂອ້ ຈະພໍເນາະ ຈະບໍ່ໃຊ້ຄ່າເລກໃຫ້ເນາະ. ໂອ້ຍ ດຽວມັນໜ່ວຍມີກ່ອນເດີທີ່ແນນ. ເດືອນໜ້າບໍ່? ບໍ່ ຂ້ອຍມີກ່ອນ. ຈັກບາດໄດ້ເນາະ. ດຽວຮ້າຍກັນໄດ໋ເຮີ້ຍ. ບໍ່ຮ້າຍດອກ. ເຫັນວ່າກໍໄດ້. ບໍ່ມີອີ່ຫຼີກະເອົາລົດມາຈຳກໍໄດ້. ໂອ້ ເວົ້າປານນັ້ນເພິ່ນເວົ້າເນາະ ລູກຄຳດີ. ຊື້ນ້ຳມັນໃຫ້ຂ້ອຍ 5 ລິດກໍໄດ້. ບໍ່ກ່ຽວກັບເງິນນ້ຳມັນເນາະ. ໃຜວ່າຊິຝາກເງິນຊື້ນ້ຳມັນ? ດຽວມັນບໍ່ໄດ້ມີຈັກຖົງຈັກກີບ ໃຜຊິຝາກ? ຢ່າລະ. ມາດູດເອົານຳລົດຊາເລັ້ງ ຊາເລັ້ງເມຍ. ເຕັງບໍ່ໄດ້ມີນ້ຳມັນ. ເອົາເດີ ຖົງໃຜໄປປະ ຂອງຂ້ອຍນີ້ແຫຼະ. ປະສາເມືອ. ຊາຫຍັງບໍ່ກິນນ້ຳມັນ? ຄັນມັນຕິດໄປ. ບໍ່ມີຈັກດີ້ນີ້ ຊິຄັ້ງນີ້ກໍບິວຊິຮອດນີ້ ຄວາມວຽດນີ້. ຮອດບໍ່ ຮ້ານວຽດນະ? ຮອດ ຮະ? ແກ້ອັນ ແກ້ລູກຕິ່ງມາເຊົ້ານີ້ ເບິດນ້ຳມັນ. ທິງ ທິງ ໂຕຢ່າມາເປີດນ້ຳຫຼິ້ນເດີກີ້ເດີ. ມາອາບນະໄດ້ ມາເປີດອາບ ພໍປະມານນີ້ແຫຼະ ຄຳໂຕອາບໄປແລ້ວ ສອງບວຍ. ຄັນໂຕອາບກະດ້າມຄຸນີ້ໄດ໋ ມັນມີອາບ ໄວ້ໃຊ້. ຫັກຕົງນີ້ນະ ບໍ່ເຫັນໃຜມາຫຼິ້ນ ໂຕຈັດການແລ້ວເດີ. ຫ້າມມາເປີດຫຼິ້ນເດີ ມາມື້ອື່ນນ້ຳເບິດ ອ້າຍຮ້າຍອີກເດ້. ຕັດເຕີດອີກ. ຄລິບໃຫຍ່ຢູ່ເດ້ບາດນີ້ເນາະ. ເດີຊ່າງ ລະວັງຢຽບເດີ ກະປູມ່ວງໄດ໋ ຊ່າງດີນະ ຂັບໄປລອດໆແລດກະລ່າງນະ. ເອົາ ບາດນີ້ພາຊ່າງເມືອກ່ອນ. ພີ່ນ້ອງເອີຍ. ເອົາ ບໍ່ແມ່ນຊວນກັນດີກວ່າ ເມືອກໍໄດ້. ເອົາ ໄປຊັ້ນນະ. ເອົາ ບາດນີ້ພີ່ນ້ອງເອີຍ ເມືອກ່ອນ ເມືອເຮືອນຊິຖ່າຍໃຫ້ເບິ່ງ. ລຸງວຽງຖືເອົາເດີໝວກດຳນະ. ໝວກໝໍບໍ່? ໝວກໝໍ. ໂອ້ ໝວກຂາວນະ ໝວກໃຜນະ? ໝວກໝໍ. ອັນນີ້ໝວກເຮົາໂຕນີ້ ໝໍຖືໝວກເຮົາມາເຊົ້ານີ້. ອັນນັ້ນເຮົາເອົາໝວກລຸງຈານ. ເອົາ ບາດນີ້ມາເຮືອນຊິຖ່າຍໃຫ້ເບິ່ງເດີພີ່ນ້ອງ ຄ່ຳມືດຕື່ນຕາແລ້ວ. ເອົາ ພີ່ນ້ອງເອີຍ ອອກມາຮອດປາກທາງບັດແຊະ ລົດຊ່າງເບິດນ້ຳມັນພີ່ນ້ອງເອີຍ. ຊ່າງຍູ້ລົດບາດ ເອົາແລ້ວ ຄືເຮັດແບບນີ້ເດ້ຊ່າງ ເຮັດບໍ່ໄດ້ເດ້ ເບິດນ້ຳມັນລະ. ຈະຊຸມເຈົ້າຊິຍ່າງເມືອແຕ່ດົງມະແງວພີ້ບໍ່ມື້ນີ້? ໂອ້ຍ ຊິໄດ້ຍ່າງເມືອແຕ່ດົງມະແງວແຫຼະມື້ນີ້. ເອົາໄປທາງນັ້ນລະ ດຽວເອົານ້ຳມັນໄປໃສ່ໃຫ້ ເອົາມີ ໃຫ້ຄອຍເຫັນຢູ່. ຍັງລອດໂຕໄປ ມີນ້ຳມັນສອງແມ່ລູກຄູ່ໜຶ່ງ. ເບິ່ງດູກ້ອງນະ ເອົາເດ້ ຊ່າງວຽງຈັບກ້ອງກໍໄດ້ ຕ້ອງຂໍອະໄພນຳ ລາຍຕາຍັງໃຫຍ່ພີ່ນ້ອງເອີຍ ແກວ່ງວຶດວັດວຶດວັດຢູ່. ເດ້ ຊ່າງກະຍູ້ຢູ່ພຸ້ນ. ປາດໂທ້ ໂພດໂພໂມໝາກຕົກ ຕາເວັນກະຕົກ ຊ່າງກະໄດ້ຍູ້ລົດ. ເອົານ້ຳມັນໄປຖອກໃສ່ໃຫ້ເພິ່ນ. ແກ້ວໜຶ່ງ ແກ້ວໜຶ່ງກັບຂວດນ້ອຍນັ້ນ ເທົ່າໃດກໍນ້ຳມັນນີ້ ອັນ 2 ບາດ ເຈ້ ເທົ່າໃດນ້ຳມັນນັ້ນລະ? ນ້ຳມັນແດງຫັ້ນແຫຼະ 40. ວດໜຶ່ງອັນໃດ? ຂວດໜຶ່ງ 40. ໂອ້ ຂວດນ້ອຍອັນນັ້ນເດ້ຊະ? ຂວດນ້ອຍ 20 ພັນ. 20 ນັ້ນ ມື້ນັ້ນຄືວ່າຫ້າ. ລະເກົ່າຈັກໃບນ້ອຍ? ສອງ. ແລ້ວຈັ່ງໃຫ້ ປັດຕໍ່ ໄດ້ຍູ້ອີ່ຫຼີຜົນສຸດທ້າຍເນາະ. ຮອດບໍ່ນ້ຳມັນຊ່ຳນີ້? ຮອດຢູ່ເນາະ. ແກ້ວດຽວນີ້ກໍຮອດ. ໄປແກ້ລູກຕິ່ງບໍ່ ມັນຈຶ່ງເບິດເຊົ້ານີ້ ມັນໜັກເນາະ. ໄປກັບໄປກັບມາ ມັນໜັກເນາະ. ແມ່ນ ຂາໄປ ບັນທຸກ ຂາກັບອີກ. ແມ່ນໆໆໆ ເອົາ ມື້ອື່ນຈັ່ງໃຫ້ບ່າວໂອລິມາຈ່າຍ. ເພິ່ນ ນີ້ພີ່ນ້ອງເອີຍ ມື້ອື່ນຈັ່ງໃຫ້ບ່າວໂອລິມາຈ່າຍຄ່ານ້ຳມັນຊ່າງ. ໄປໆ ເມືອໆ ເດີນທາງປອດໄພເດີ. ໂດຍ ໂດຍ ປິດໄດ້ບໍ່ບາດນີ້? ລົດຕາຍຫຼືລົດເບິດນ້ຳມັນດຽວນີ້? ແບບນີ້ແຫຼະ ນ້ຳມັນເບິດ ນ້ຳມັນເບິດລົງ. ເປົ່າກ່ອນ ເປົ່າກ່ອນ ເປົ່າ ໂຈະກ່ອນບໍ່? ເປົ່າແລ້ວ ດຶງວາວນັ້ນ ຫຼືວ່າສາຍວາວມັນຂາດແລ້ວບໍ່? ໄປເລີຍ ລອງເບິ່ງດູວ່າໄປເລີຍນະ. ໂອ້ ມີເຄັດລັບອີກ. ໄປໆ ເດີນທາງປອດໄພ ມື້ອື່ນພໍ້ກັນ. ເອົາ ພີ່ນ້ອງເອີຍ ລົດຊ່າງເບິດວັນ ອອກມາຮ້ານຄ້າ ຈັ່ງໃຫ້ເພິ່ນໃຊ້ເພິ່ນຍູ້ ໄດ້ຍູ້ອອກມາເບິ່ງກ່ອນ. ໃນໃສລະ ນ້ຳມັນນະ ຈົດໄວ້ເດີ. ມື້ອື່ນບ່າວໂອລິມາຈ່າຍ. ໃສອັນກະແຈນະ ມີບໍ່? ກະແຈລັອກເຮືອນນີ້ ມາເບິ່ງດູ ມີລຸ້ນໃດນະ? ໃສລະ? ນີ້ບໍ່? ນີ້ ເອົາກະແຈ 50 ພັນ ໂຕໃຫຍ່ ໂຕນີ້ກໍ 50 ພັນ ພີ່ນ້ອງເອີຍ. ເພາະວ່າລັອກເຮືອນກັບລັອກຫ້ອງນ້ຳ ກະແຈປ້າແກ້ວບໍ່ມີ ຊິໄປໃຫ້ປ້າແກ້ວລັອກ ພີ່ນ້ອງ. ເພາະວ່າມື້ອື່ນຈັ່ງໃຫ້ບ່າວໂອມາຈ່າຍເດີ. ນີ້ພີ່ນ້ອງ ມື້ອື່ນໃຫ້ບ່າວໂອມາຈ່າຍ ພີ່ນ້ອງ ເພາະວ່າບ່າວບອດບໍ່ໄດ້ມີເງິນ ບ່າວບອດບໍ່ໄດ້ຖືເງິນສ່ວນນັ້ນ. ສອງໃດ໋ ໂດຍ ຈົດໄວ້ເດີ. ລາຄາເທົ່າໃດ? 50. ເອີ ໄດ້ໆ. ໄປ ຊ່າງວຽງຂັບລົດ ຫຼືບໍ່ ຂ້ອຍຂັບເອງ ຖືເອົາກະແຈນີ້ເຂົ້າໄປສົ່ງປ້າແກ້ວກ່ອນ. ດຽວນີ້ເດ້ ແປັບດຽວໜຶ່ງ ລາວບໍ່ມີກະແຈລັອກເຮືອນ. ໜ່ວຍໃຫຍ່ ຍົກ ບໍ່ໄດ້ ແຕ່ກະແຈເກຍ. ເອົາ ພີ່ນ້ອງເອີຍ ວ່າຊິເມືອກະຕ້ອງອັນ ສຳຫຼວດຄວາມຮຽບຮ້ອຍກ່ອນ. ແນວໃດ ຮອດເຮືອນປະມານຫົດຜັກບໍ່? ປະມານຫົດຜັກ ພີ່ນ້ອງເອີຍ. ກັບເຂົ້າໄປອີກ ພີ່ນ້ອງ ເອົາໄປສົ່ງກະແຈປ້າແກ້ວກ່ອນ ແນວໃດກະໄດ້ ເພາະວ່າລາວຢາກໄປໃສ່ກາງບ້ານເລັກນ້ອຍ ກໍບໍ່ກ້າໄປລາວວ່າ. ລາວເຮົາບໍ່ຢູ່ບໍ່? ແມ່ນ ລາວບໍ່ມີກະແຈລັອກເຮືອນ ກໍເລີຍເອົາເຂົ້າໄປໃຫ້ລາວສາກ່ອນ. ແນວໃດກໍໄດ້ ງາມຢູ່ ພໍໃຈເນາະ. ງາມໄດ໋ ພໍໃຈແຮງງາມ. ເອົ້າ ຂະໜາດບໍ່ທັນແລ້ວເດ້ນີ້ ຊ່າງວຽງເອີຍ ຈົນຊິຫຼົງກໍໄດ້. ງາມແຮງເນາະ. ເອີ ເບິ່ງຂ້ອຍຖ່າຍໃຫ້ FC ເບິ່ງ. ຮະ? ງາມ. ໂຕ ອັນນີ້ແຫຼະ ຂ້ອຍຫຍໍ້ກ້ອງມາ ຍ່າງໄປໄດ້ໄໝ? ຍ່າງໄປໃຫ້ລາວລູກ ກະແຈ ພີ່ນ້ອງເອີຍ ເອົາ ຂັບລົດ ຂັບລົດ. ແຈເນາະ ໃຫຍ່ບາດນີ້ ຫ້າມນີ້ລົດເສຍ ລົດເສຍຕີບໍ່ອອກບາດລົດ ແຈໃຫຍ່ເຮັດມາດຕະຖານ ຢ້ານຄົນງັບ ສາມສີ່ເທື່ອໄປລອດແລ້ວ ມື້ນີ້ກໍໄດ້ບໍ່ເຫັນ. ມັນຊື້ໄວ້ເລີຍ ສອງດອກ ສອງດອກ ເຮືອນດອກໜຶ່ງ. ເຈົ້າເອົາມິກເຟີດແຕ້ມໄວ້ເດີ ດອກເຮືອນນະ. ໂອ້ຍ ມັນຄືກັນ ມັນຊິຫຼົງ ດອກ. ຂ້ອຍກໍເອົາເຊືອກມັດ. ເອີໆ ມັດໄວ້ ເຊືອກແດງ ມັນຫາກບໍ່ເຫັນຫາ. ຂ້ອຍເມືອກ່ອນປ້າ ມັນຄ່ຳແລ້ວ. ຂອບໃຈຫຼາຍ ໆ. ບໍ່ທິງ ຢ່າໄປແຂ່ງແດດຫຼາຍເດີ ບາດນີ້ເປັນຮາກ ເປັນ ຮາກແດດ ມັນແດດຫຼາຍເດ້. ບໍ່ ມັນບໍ່ໄດ້ຮ້າຍເນາະ ບໍ່ບອກ ບໍ່ໄດ້ຮ້າຍ ບອກໃຫ້ເປັນຄົນດີ ບອກໃຫ້ຮັກແພງແມ່ຕູ້ເດ້. ແມ່ນ ແມ່ນຊິຢ້ານ ຂ້ອຍວ່າຢ້ານຂ້ອຍຮ້າຍ ຢ່າໄປຄິດແນວນັ້ນນະ ຂ້ອຍບໍ່ຮ້າຍເດັກນ້ອຍດອກ ຄັນຟັງຄວາມຫັ້ນ. ຂ້ອຍໄປໃຫ້ຕຳຫຼວດມາເອົາເດ້. ເອີ ຈັບຕຳຫຼວດຈັບໄປແລ້ວ ບໍ່ຟັງຄວາມ. ມື້ອື່ນຂ້ອຍມາ ຊິມາເບິ່ງອີກ ຄັນພຶດຕິກຳຍັງອັນບໍ່ປ່ຽນລະຂ້ອຍຮ້າຍອີກ ຄັນປ່ຽນແປງແລ້ວຂ້ອຍມີລາງວັນໃຫ້ ຂ້ອຍຊິຊື້ຂະໜົມໃຫ້ກິນ. ເອົາ ບາດນີ້ ໂອເຄ ກັບກ່ອນ ໄປສ້າງວຽງ ເຮັດຫຍັງດຽວນີ້? ງາມແຮງບໍ່? ງາມ. ຂ້ອຍວ່າແຕ່ໄກງາມແຮງຈົນຫຼົງວ່າເຮືອນຫຼັງໃດ. ວ່າມັນແລ້ວແລ້ວເນາະ. ວ່າມັນເຮືອນ ງາມ. ງາມແຮງບໍ່? ງາມ ບໍ່ອື່ນບໍ່ໄດ້ຄັກກວ່ານີ້. ເອົ້າ ອັນນີ້ມັນບັດຂະໜາດບໍ່ທັນແລ້ວໄດ໋ນີ້ ປ້າແກ້ວເອີຍ. ບໍ່ແມ່ນເວົ້າໄດ໋ ບ່ອນອື່ນບໍ່ໄດ້ຄັກສ່ຳນີ້ເດີ ເຈົ້າເບິ່ງເດີ. ເອົາແລ້ວ ກໍແນວມັນລະເນາະ ອັນນີ້ບັດເຮັດສຸດສີມືເນາະ ຈ້າງຊ່າງວຽງມາ. ໂຕກະສອງປ່ອງ. ຂ້ອຍເຫັນຊ່າງວຽງເຮັດເຮືອນຫຼັງໃດກໍງາມ ລາວເຮັດເຮືອນທ່ານໝໍ. ເຈົ້າກໍເປັນຄືກັນຫັ້ນແຫຼະ ເວົ້າດອກບໍ່ດີນະ. ເປັນ ມັນອັນນັ້ນເນາະ. ບໍ່ໄດ້ເຮັດເນາະ. ບໍ່ໄດ້ເຮັດ. ໃຫ້ຊ່າງວຽງເຮັດ. ເອີ ຊ່ວງນີ້ຫາ ເຈົ້າກໍສ້າງເບິດຫັ້ນແລ້ວ. ໂອ້ຍ. ເອົາ ກັບກ່ອນເດີ ແນວໃດກໍໄດ້. ໂດຍໆ. ເອົາ ຢູ່ດີມີແຮງແມ່ຕູ້. ຂອບໃຈຫຼາຍໆ. ອື່ນເຈີກັນໃໝ່ເດີ. ເອົາ ບາດນີ້ກັບກ່ອນພີ່ນ້ອງ ຮອດເຮືອນຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີເນາະ. ນ້ອງມາຮອດເຮືອນບ່າວໂອລິນະ. ສະບາຍດີລຸງວຽງ. ສະບາຍດີ. ຈອດສົ່ງໃນນີ້ໄດ້ ເມືອຍ່າງເມືອເດີເຈົ້ານະ. ໂດຍໆ ເອົາເຄື່ອງມາສົ່ງໃຫ້ບ່າວໂອລິ. ສາກໄວ້ໃນເດີເຄື່ອງນະ. ອັນລຸງ ສາກໄວ້ເດີລຸງໝູນະ. ໄດ້ນ້ຳໂຄກເປື່ອຍບໍ່? ໂອ້ ກິນ ກິນ ມັນຮ້ອນແຮງນີ້. ເມືອກ່ອນລຸງວຽງເອີຍ ມື້ອື່ນຈັ່ງພໍ້ກັນ. ນີ້ແຫຼະພີ່ນ້ອງ ເອົ້າ ມາຫຼັງບ້ານ. ເດັກນ້ອຍຄືຫຼາຍແທ້ນີ້. ເມືອ ມັນລົດຕ່ຳ. ເຈົ້າເຮັດພຽງອັນນະເຮີ້ຍ. ຍ່າງນ້ຳນ້ອຍກໍບໍ່ປູຢູ່ພີ້ຊັ້ນນະ ມັນຮ້ອນແຕ່ຢູ່ນີ້ນະ. ໂຕເດັກນ້ອຍຫຼາຍເລີຍ ມາກິນໝາກຫວດນີ້ລະພີ່ນ້ອງເອີຍ. ໂອ້ ຮະ ສະບາຍດີລູກ. ອີຫຼ້າກິນໝາກຫວດນຳອ້າຍເຮົາຊະບໍ? ນີ້ ຖາມເບິ່ງແມ່ກັນ. ເອີ ເອົ້າ ສະບາຍດີເດີ. ເຈົ້າມານັ່ງເຮັດຫຍັງໃນນີ້ ອັນນີ້? ມາຍາມລູກນະ ລູກຂຶ້ນ ລູກຫຼິ້ນເດີ ເຮືອນນີ້ນະ ນັ່ງເຊົ້າເຢັນ ມັນເຢັນແດ່ຢູ່ນອກນະ. ໂອ້ ນັ່ງຍາມລູກ. ໄປຫາກໍມາເມື່ອຍແຮງ ຮ້ອນ ມັນແດດຫຼາຍເຖົ້າ. ມາພີ້ນະ ເອົາມາປູຢູ່ພີ້ເຖົ້າ. ຊາດນະ ຂ້ອຍກໍຊິນັ່ງນຳນີ້ ເຈົ້າເມື່ອຍ. ນີ້ນະ ນັ່ງນີ້ນະ. ຮະ? ເອີ ມາພີ້ ມັນຈັ່ງໃກ້ ຂວດແນມລູກນະ. ລາບັດຊິນັ່ງຢູ່ນີ້ ມັນເມື່ອຍ ມັນເພຍຮ້ອນ. ຊະວະ. ມາປ້ອນເຍົາແນ່. ເອີຍ ນັ່ງ ເອົ້າ ບາດນີ້ພີ່ນ້ອງເອີຍ ຜົມຍາວແທ້ເຖົ້າ. ເຈົ້ານີ້ລົງໃສ່ບາດບໍ່? ແມ່ນ ລົງໃສ່ບາດ. ນີ້ພີ່ນ້ອງ ມາກໍເຫັນລູກກັບເມຍຢູ່ເຮືອນຢູ່ຊານ ບໍ່ໄດ້ໄປຂາຍເຄື່ອງ ມັນຮ້ອນເນາະ. ວັນສິນພັກແລ້ວມື້ນີ້ ວັນນັ້ນວັນພະ ທຳບຸນແລ້ວກໍພັກຜ່ອນແລ້ວມື້ນີ້. ໜ້າເຈົ້າຂາວກວ່າບໍ່? ຮະ? ສີດຳແລ້ວ. FC ແມ່ນວ່າຄືກັນ ສະເພາະຈັ່ງໃດກັນເພິ່ນວ່າ. ລອງບໍ່ຍິ້ມເນາະ. ຫຼໍ່ກວ່າເມຍ. ກິນໝາກຫວດເດີ ຍາມໝາກຫວດແລ້ວ. ຫຼໍ່ກວ່າເມຍແທ້. ເກ ສະບາຍດີລູກ. ສະບາຍດີ. ນັ່ງລົງນີ້ ໂຕເອົາໝາກຫວດໃຫ້ແມ່ເດ້. ໝາກຫວດ. ມາອີຫຼ້າມາ ຫັ້ນນະ ລູກສາວພີ່ນ້ອງເອີຍ. ໃຜເຄີຍກິນແຕ່ໝາກຫວດນະ. ເອົ້າ ແມວນີ້ນະ. ຢ່າມາໃຫ້ພໍ່ກວ່າ ແມວຕົວເອງກໍໄດ້. ສະບາຍດີອີກບັດໜຶ່ງ. ນີ້ລູກສາວ ນັ່ງລົງ ກິນໝາກຫວດ. ນີ້ລະຄອບຄົວກໍໄດ້ພີ່ນ້ອງ ມາແຕ່ວຽກແຕ່ການ ກໍເຫັນລູກເມຍນັ່ງຖ້າສະລອນຢູ່ ກໍດີໃຈ ເຮົາກໍໄດ້. ຍາມແລງ ຫຼືວ່າຕອນອາກາດມັນແບບນີ້ ລາວກໍຊິ ເຈົ້າບໍ່ກິນໝາກຫວດເລີຍ. ອອກມານັ່ງຍາມລູກຫຼິ້ນໃນເດີ່ນເຮືອນນີ້ລະພີ່ນ້ອງເອີຍ. ເມຍເຮົາກໍໄດ້ ເພາະວ່າເຂົາຊິມາກິນໝາກຫວດຕົ້ນນີ້ລະ ເດັກນ້ອຍຫະເນາະ. ແມ່ນ ພໍໄດ້ຫຸ້ມຫວດນີ້ລະ. ໂອ້ ເອົາແບ່ງໃຫ້ລະປູກອະ ນະ ແພງແດ່. ນີ້ລູກສາວ ຊື່ວ່ານາງເດຍ ນີ້ອາຍຸ 4 ປີແລ້ວພີ່ນ້ອງ. ອັນນີ້ເມຍ ຈຸ້ຍຈິ້ວ ນີ້ ຢ່າຈຸ້ຍນະ ອາຍຄົນ ອາຍໃຜເລົ່າ. ຕຸ້ຍອີກວັນໜຶ່ງ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຊ່ຳນີ້ເດີ ຊິໄດ້ຕັດຄລິບລົງໃຫ້ FC ເບິ່ງ. ໃນຕູ້ວະ ເຮົາເຫັນ ທຳບໍ່ລົກ. ແຊບບໍ່ລຸງມ່ວນ ຮ້ອນແຮງພີ່ນ້ອງເອີຍ ກິນແລ້ວແຂ້ວດຳ. ອັນໃສ່ຊຸດຂາແສນສັ້ນແຮງໆເນາະ. ປັດແຕ່ຈະໃສ່ເສື້ອນົມແຮງແທ້ ດຽວມັນຮ້ອນແຮງເຮີ້ຍ. ແລ້ວບໍ່ຮ້ອນບໍ່ໃສ່ເສື້ອນົມ. ໂອເຄພີ່ນ້ອງ ຄລິບນີ້ກໍຈົບຊ່ຳນີ້ແລ້ວເນາະ ດີໃຈລະ. ໄດ້ຫຍັງເຖົ້າເຈົ້ານັ້ນ ໄດ້ຫຍັງນີ້? ໄດ້ຕູ້ຊັກຜ້າ ຂ້ອຍຊັກມື້ວານນີ້ ຂ້ອຍຊັກເບິດມື້ຄືກັນ ແລ້ວ ມື້ວານແມ່ນລະເນາະ. ແລ້ວແມ່ນຫຍັງນີ້? ແລ້ວອັນພັດລົມອາຍນ້ຳ ປະ ພັດລະບໍ່ມື້ນີ້? ມີພັດລົມຢູ່ ເພາະວ່າບໍ່ໄດ້ເຂົ້າໄປຂ້າງໃນເດ້ ຊ້ຳມັນ ມີພັດລົມຄືອອກມານອກອັນນີ້ ອອກມາຍາມລູກຊື່ ໆ. ແມ່ນ ປະຢັດຟືນປະຢັດໄຟແດ່ ໄວ້ພັດແຕ່ຕອນນອນແດ່ ເປັນວ່າ ໂອເຄພີ່ນ້ອງເອີຍ ບາຍບາຍ ຄລິບໜ້າຈັ່ງພົບພໍ້ກັນ ມື້ອື່ນຈັ່ງຊິໄປລຸຍງານຕໍ່ ບາຍບາຍເລີຍ. ນາງເດຍ ຄໍດຳແທ້ນີ້ ປໍ ສາຍຄໍຄຳບໍ່ອາບນ້ຳນະມື້ນີ້ ລູກບໍ່ອາບນ້ຳ ເຫື່ອອອກ ມັນຮ້ອນແຮງພີ່ນ້ອງເອີຍ ຄາວດຽວມັນກໍເປື້ອນແຫຼະ ມັນ ເອົ້າ ບາດນີ້ພີ່ນ້ອງເອີຍ ມາແຕ່ທຳການທຳງານ ເຫັນແບບນີ້ແລ້ວກໍຊື່ນຫົວໃຈ ໄດ້ແພງລູກແພງເມຍພີ່ນ້ອງເອີຍ. ແຕ່ລະຄົນຕ້ອງດີ້ນລົນລ້ຽງຄອບຄົວ ເອົາຊີວິດໃຫ້ລອດ. ເຮົາມາຈອດລົດຢູ່ນີ້ ມາແຕ່ເຮືອນບ່າວໂອລິ ລູກຊາຍກັບນ້ອງກໍເອົາແຕ່ແມວ ອຸ້ມບໍ່ປະພີ່ນ້ອງ. ແມວໂຕນີ້ມັນຮູ້ຈັກຄວາມໄດ໋ພີ່ນ້ອງ ມັນໄປນອນນຳຄົນໄດ໋ແມວນີ້ ນອນຢູ່ໃນມຸ້ງ. ບໍ່ກີ້ວະ ກາງຄືນໂຕໄປນອນກອດໂລດແຫຼະ ມັນໄປ ຫຼືນ້ອງໂຕກ່ອນນະ? ນ້ອງ ເອົາ ພີ່ນ້ອງເອີຍ ເອົາ ບາດນີ້ ໂອເຄ ມັນແດດ ຕາເວັນໃກ້ຊິຕົກແລ້ວພີ່ນ້ອງເອີຍ. ຄ່ຳມືດ ຈັກຊິກິນເຂົ້າແລງກັບຫຍັງມານີ້ ຖາມເມຍກ່ອນ. ບໍ່ໄດ້ມີແນວກິນກໍບໍ່ຕ້ອງກິນ ມັນລົດຄວາມອ້ວນ. ເຖົ້າ ເຈົ້າຄືບໍ່ພາລູກໄປກິນໄກ່ KFC ນະ? ວ້າ ພໍໄດ້ຕາກແອໄດ້ເນາະ ນັ່ງອັນນີ້ເລີຍ ຢູ່ຮ້ອນອົບອ້າວແຕ່ມື້. ກິນເຂົ້າກັບຫຍັງເຖົ້າມື້ນີ້? ຕຳບັກຖົ່ວແລ້ວ. ຄັກລະຫັ້ນ ເວົ້າໄປທົ່ວ ລູກແຮງຢາກໄປທົ່ວທີບ ຢາກໝູກະທະ ຢາກໄກ່ KFC ແຮງເວົ້າໃນ. ນີ້ຊີວິດຍ່າພີ່ນ້ອງ ຫຼັງຈາກພໍ່ປູ່ມາຢູ່ ລາວກໍໄປມາໆກັບເພື່ອນລູກນີ້ແຫຼະ. ລາວໄດ້ພັດລົມແລ້ວ ລາວໄຫ້ບໍ່ວານນີ້ແມ່? ສະບາຍດີແມ່? ໄຫ້ແລ້ວ ຄ່ອຍ ສະບາຍດີ. ແມ່ເປັນຫຍັງຈັ່ງໄຫ້ວານນີ້? ແມ່ປ້ອນເຂົ້ານ້ອຍເດ້ ແທງແມ່ ນີ້ ແມ່ ແມ່ບ່າວບອນນີ້ພີ່ນ້ອງ ລາວກະຢູ່ແບບນີ້ແຫຼະ ໃຊ້ຊີວິດ ຕັນໃຈໃຫ້ແມ່ລະເປັນຕຳຕຶກ ຄືວ່າ ຂຶ້ນຮອດປູ່ບໍ່? ບໍ່ແລ້ວ ລູກໄດ້ມາໃຫ້ແລ້ວ ຕົວເອງຊິບໍ່ມີປັນຍາອັນໃຊ້ເສຍຄ່າໄຟຟ້າ ບໍ່ວ່າດອກ ບັດນີ້ນະ ຄິດນັ້ນລະເລີຍນ້ຳຕາອອກ ບໍ່ມີຜູ້ຫາເງິນໃຫ້ ໂຢ ເຈົ້າພໍ່ຫາມາ ຢ່າລາວ ລາວໃຈດີລາວປູ່ນະ ຂໍໂທລະສັບນຳໃຜ ຊິເອົາໃຫ້ພໍ່ ນຳເພິ່ນ ໂອ້ຍ ເພິ່ນ ເວົ້າໄປທົ່ວເມື່ອກີ້ນະ ໄດ້ ໄດ້ແບບເຈົ້ານະ ໄດ້ພຽງລູກ ໄດ້ ໄດ້ພຽງລູກ ໄດ້ພັດລົມ ໄດ້ພັດລົມມາລູກ ຍ່າກໍໄດ້ແລ້ວ ຍ່າຈັ່ງໃຫ້ ຍ່າຕື່ນແຮງ ເປັນຕຳໃຈຕຶກເລີຍລະ ຄືປັດແຕ່ລູກໄດ້ອັນ FC ເພິ່ນຊື້ມາໃຫ້ ລູກໄດ້ມາໃຫ້ຊ່ຳນີ້ແລ້ວ ກໍຊິມີປັນຍາຈ່າຍຄ່າໄຟຟ້າຢູ່ບໍ່ ວ່າລະຄິດໃຫ້ ຄິດໃສ່ ບໍ່ມີຜູ້ຫາເງິນໃຫ້ເດ້ ພໍ່ຫາໃຫ້ ເລົ່າຍ່າພຽງໃດກໍໄດ້ ຍ່າກໍໄດ້ຄືກັນ ເຮົາກໍໄດ້ຄືກັນກັບເຈົ້າໄດ້ຍ່າ ສະວະ ມັນດື້ກໍໄດ້ ສະວະ ແມ່ວ່າຫຍັງ ມາຫຍັງມາຫຼິ້ນເດ້ ມານັ່ງຢູ່ພີ້ແມ່ ກິບ ໄປເອົາສາດມາປູໃຫ້ແມ່ຍ່ານັ່ງແດ່ລູກ ເຈົ້າຊິໄປເຝົ້າຮ້ານບໍ່? ໂອ້ ບ່າວໂອລິຊິໄປວຽກກັບເມຍ ຍ່າມາຜູກອັນນັ້ນ ຍ່າມາພີ່ນ້ອງເອີຍ ລາວຊິໄປເຝົ້າຮ້ານໃຫ້ບ່າວໂອລິ. ຂ້ອຍບອກຢູ່ ມາປູໃສ່ຂີ້ດິນ ບອກໃຫ້ອັນມາປູຢູ່ນີ້ ມັນພັດແດດຖືກແລ້ວ ແດດອອກມາແລ້ວ ອາກາດຮ້ອນ ມັນຊິມັງເຮົາ ມັນແດດເດ້ ໂຕນີ້ມັນລະຮ້ອນ ເມຍລະບໍ່ຢາກນັ່ງ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ບາດນີ້ ຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບຄຸນຂອບຄຸນທາງ FC ທີ່ເຂົ້າມາເບິ່ງມາຮັບຊົມເນາະ ຄລິບຂອງບ່າວບອດ ພີ່ນ້ອງເອີຍ. ແມ່ນຫຍັງອັນນີ້ອີ່ຫຼ້າ? ແມວຜູ້ໃດ? ແມວ ແມວອີ່ຫຼ້າ. ນີ້ມັນດື້ ມັນຂູດລົດອີ່ຫຼ້າຕິ. ຮະ? ແພງມັນບໍ່? ອີ່ຫຼ້າແພງມັນບໍ່? ແພງຊ່ຳໃດ? ແພງ ສີໃດແພງ ຄືບໍ່ຫາແນວມາໃຫ້ມັນກິນ ໃຫ້ມັນຈ່ອຍເບິດລະ. ດຽວເຈົ້າບໍ່ຊື້ມັນ ຈ່ອຍເບິດລະ. ມຽວ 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 ມຽວ. ເອົາ ຄລິບໜ້າຈັ່ງພໍ້ກັນມື້ອື່ນເດີພີ່ນ້ອງ ບັດນີ້.